ກາບທັກທາຍສະບາຍດີເນາະ ບໍ່ວ່າ FC ຝັ່ງລາວ ແລະ ຝັ່ງໄທ ແລະ ຕ່າງປະເທດເນາະ. ມື້ນີ້ມາພົບມາພໍ້ກັບຊ່ອງບ່າວຄອນສະຫວັນໄຊປັນຍາອີກແລ້ວ. ກໍບໍ່ມີຫຍັງພີ່ນ້ອງ ຕອນນີ້ເນາະ ມາຈຳຮີດຄືເກົ່າພີ່ນ້ອງ ເຫັນບໍ່? ແຕ່ວ່າສາສະໜາຜີພີ່ນ້ອງເອີຍ ພາໂຕແບບວ່າເນາະ ຈັກໜ້ອຍບ່າວຄອນຊິອະທິບາຍ ແຕ່ວ່າການເຮັດການນັ້ນ ເຮັດຂັ້ນຕອນ ເຮັດຂັ້ນຕອນແບບໃດແມ່ນເນາະ. ເຫັນບໍ່? ເພິ່ນກຳລັງຈັບ ເພິ່ນຊິຂ້າງົວ ເຫັນບໍ່? ເພິ່ນຊິຂ້າງົວ ແລ້ວກໍມີການເຮັດລາບອີກຈັກໜ້ອຍພີ່ນ້ອງ ມີການເຮັດລາບມີຫຍັງ ເຫັນບໍ່? ໄປຊົມກັນເລີຍພີ່ນ້ອງ. ເອົາເກືອມາ. ເພິ່ນຊິຂ້າແມ່ນບໍ່? ເນາະ ເນາະ ຂ້າເນາະ ເພິ່ນຊິຂ້າເລີຍ ເຫັນບໍ່? ນີ້ທີມງານຜູ້ຈຳເລີຍ. ອ້າວ ເຫັນບໍ່? ຕ້ອງມີຫຼັກຕົວນີ້ເດີພີ່ນ້ອງ ເຫັນບໍ່? ມັນເປັນຮີດພີ່ນ້ອງ ຮີດແບບວ່າສາສະໜາຜີພີ່ນ້ອງ ຊົນເຜົ່າຕາໂອ້ຍພີ່ນ້ອງ. ຕ້ອງມີຕົວນີ້ ຄັນບໍ່ມີຫຼັກຕົວນີ້ຈຳບໍ່ໄດ້ພີ່ນ້ອງ ມັດບໍ່ໄດ້ເນາະ ຂ້າບໍ່ໄດ້. ແລ້ວກໍຫຼັງຈາກນັ້ນເພິ່ນຊິຮອດຂັ້ນຕອນຈັກໜ້ອຍ ມີມັດແຂນ ມີມັດຫຍັງ ເພິ່ນ ນ້າບ່າວເພິ່ນຊິເອີ້ນຂວັນລູກໄພນະ ຂຶ້ນແຕ່ກຳພີ່ນ້ອງ. ເຫັນບໍ່? ນີ້ທີມງານກຳລັງຊິໄປຂ້າແລ້ວນີ້ ຂ້າແລ້ວຫຼັງຈາກນັ້ນຈັກໜ້ອຍ ເຮັດລາບເນາະ ເຮັດລາບແລ້ວກໍມາຈຳອີກເທື່ອໜຶ່ງ. ແມ່ນ ເຫັນບໍ່? ເພິ່ນ ທີມງານເອົາເກືອແລ້ວນີ້. ໂອ້ ເຫັນບໍ່? ອ່ະ ຊົມກັນເລີຍພີ່ນ້ອງ. ວ່າຢາກເອີ ກໍໄດ້ນີ້ ເພິ່ນຊິໃສ່ເກືອເນາະ. ຕອນນີ້ກໍຮອດຂັ້ນຕອນເຜົາແລ້ວພີ່ນ້ອງ ເຫັນບໍ່? ເຜົາງົວແລ້ວນີ້ ງົວນ້ອຍປະມານບໍ່ຮອດອັນນັ້ນນະ ປະມານ ມັນຊິໃສ່ຈັກກໍປະມານ ປູກໃສ່ ກະຊວງໃສ່ ກໍໄດ້ ປະມານ ເພາະວ່າແມ່ມັນຕາຍກໍເລີຍເພິ່ນຈຳເລີຍເຮັດ ເຫັນບໍ່? ປະມານ 6 ເດືອນແຫຼະ ປະມານນີ້ລູກງົວ ແຕ່ວ່າມັນຕຸ້ຍຄັກພີ່ນ້ອງ ເຫັນບໍ່? ຕຸ້ຍຄັກອີ່ຫຼີພີ່ນ້ອງ. ອ່ະ ດຽວຄັນບ່າວຄອນຊິຖ່າຍໃໝ່ອີກຈັກໜ້ອຍ ເພາະວ່າຮອດຂັ້ນຕອນເຮັດລາບແລ້ວເນາະ ວ່າຈະເຮັດວິທີແບບໃດ. ປະມານແບບແກ ອັນນີ້ແມ່ນທີມງານເຮັດກິນນີ້ ເຫັນບໍ່ນີ້? ກຳລັງເຂົາຊິພັກລາບນີ້ພີ່ນ້ອງ ເຫັນບໍ່? ນີ້ ອັນນີ້ເປັນຊີ້ນງົວມາຈາກຕະຫຼາດເມືອງນອງນີ້ ເຫັນບໍ່? ເຂົາຊິຊອຍເພີ່ມ ແບບວ່າຢ້ານຄົນຫຼາຍຢູ່ເນາະ ຢ້ານບໍ່ພໍກິນເດີພີ່ນ້ອງເດີ. ເຫັນບໍ່? ອັນນີ້ຈະເປັນລາບຮີດໆ ເຫັນບໍ່? ຈັກໜ້ອຍ ວິດສຸກແລ້ວເຂົາຊິຈຳຢູ່ໜ້ອຍ ນີ້ ເຫັນບໍ່? ແລ້ວກໍບ່າວຄອນຊິຖ່າຍອີກຕໍ່ໄປເນາະພີ່ນ້ອງເນາະ. ເຫັນບໍ່? ອັນນີ້ແມ່ຄົວເດ້ນີ້ ບໍ່ແມ່ນທຳມະດາເດ້ນີ້ ແມ່ຄົວກຳລັງເດັດຜັກນີ້ ເຫັນບໍ່? ນີ້ ເຫັນບໍ່? ກຳລັງເດັດຜັກນີ້ ພວກເອື້ອຍແຫຼະ ບໍ່ມີໃຜພີ່ນ້ອງ. ອັນນີ້ກໍອ້າຍນ້ອງນັ້ນແຫຼະ ເຫັນບໍ່? ເລກນັ້ນ ເລກນັ້ນ ຈະມາບວງເດ້. ເຈັດ ຕົວໄດ້ຢູ່ຕຶກເນາະ. ນີ້ເຫັນບໍ່? ຄືການຈຳເລີຍພີ່ນ້ອງ ເຮົາກໍຕ້ອງຈຳ ເຫັນບໍ່? ມີຕີນ ມີຫົວເນາະ ຈຳ ແລ້ວກໍມີຂ່າ ມີຫຍັງແຫຼະ ແລ້ວກໍມີລາບ ມີຫຍັງພີ່ນ້ອງ ເຫັນບໍ່? ມີໄຂ່ໄກ່ ມີຫຍັງ ເຫຼົ້າຢາປາແປ້ງຄົບພີ່ນ້ອງເອີຍ ໝາກສາລີ ໝາກສະຫຼອກ ມີໝົດນະພີ່ນ້ອງເນາະ. ເພາະວ່າຕາມຮີດພີ່ນ້ອງ ເຮົາຕ້ອງຂໍໂທດ ແບບວ່າເຮົາຜິດຮີດແລ້ວ ຖືວ່າຮີດຜີເຂົ້າພີ່ນ້ອງ ຜີເຂົ້າໄຮ່ພີ່ນ້ອງນີ້ ເພາະວ່າເຮັດຫຍັງຖືວ່າຜິດຮີດ ແບບວ່າເຮຍຢູ່ນັ້ນຢູ່ເຊບໍ່ ຢູ່ຕາລາງ ຢູ່ກອງຕາລາງບໍ່ ບໍ່ໄດ້ ເພາະວ່າຄະລຳພີ່ນ້ອງ ເພາະວ່າຜີເຂົ້າສັກສິດ ສັກສິດແຮງພີ່ນ້ອງເດີ. ນີ້ເຫັນບໍ່ ເພິ່ນຍອມຂໍແລ້ວ ຍອມຮັບແລ້ວພີ່ນ້ອງ ເພິ່ນຂໍໂທດ ເຫັນບໍ່? ຖືວ່າຈັກໜ້ອຍເນາະ ວິດຈຳຕົວນີ້ແລ້ວ ເພິ່ນຊິຜູກແຂນເນາະ ຜູກແຂນລູກໃພ້ເພິ່ນ ເພາະວ່າລູກໃພ້ເພິ່ນຢູ່ກຳເນາະ ເພາະວ່າຂຶ້ນມາແຕ່ກຳ ແລ້ວກໍເພິ່ນເອີ້ນຂວັນຂຶ້ນມາເນາະ ເນາະ. ນີ້ຄືຂັ້ນຕອນຈຳຜີເຂົ້າ ເຫັນບໍ່? ມີລາບ ເຫັນບໍ່? ຄືທ່ານຜູ້ຊົມເຫັນ ບ່າວຄອນຖ່າຍແຕ່ກີ້ນີ້ເນາະ ພີ່ນ້ອງເນາະ ເພາະວ່າລາບໂຕເຂົາພັກກີ້ນີ້ ແລ້ວກໍເພິ່ນຈຳ ເຫັນບໍ່? ເພິ່ນແບ່ງເປັນສ່ວນ ເປັນສ່ວນ ເຫັນບໍ່? ເປັນສ່ວນ ເປັນສ່ວນພີ່ນ້ອງ. ມີລາບເລືອດ ມີລາບສຸກກໍມີພີ່ນ້ອງ ມີຫຍັງເລີຍ ເຫັນບໍ່? ເຫັນບໍ່? ຈຳພີ່ນ້ອງ ເຫັນບໍ່? ນີ້ເຫັນບໍ່? ຫົວນີ້ ຫົວຫາງ ເຫັນບໍ່? ບ່າວຄອນບໍ່ຢາກຖ່າຍເລືອດ ເພາະວ່າຕັດຄໍແລ້ວພີ່ນ້ອງ ເຫັນບໍ່? ງົວພີ່ນ້ອງ ບາງເຮືອນກໍມີງົວ ຕ້ອງຈຳງົວ ບາງເຮືອນມີຄວາຍກໍແຮ່ງດີພີ່ນ້ອງ. ບາງຄົນກໍໝູກໍໄດ້ ຫຼືວ່າແບ້ກໍໄດ້ ອັນນີ້ມີງົວເນາະ ມີງົວ ແຕ່ວ່າເພິ່ນຈະຂ້າງົວພີ່ນ້ອງ ເຫັນບໍ່? ຖືວ່າຮີດຄອງປະເພນີຖືວ່າຈົບສ່ຳນີ້ນະພີ່ນ້ອງເນາະ ຈົບສ່ຳນີ້ພີ່ນ້ອງ ເພາະວ່າບ່າວຄອມຊິຖ່າຍໃໝ່ອີກຈັກໜ່ອຍເນາະພີ່ນ້ອງເນາະ. ດຽວທ່ານຜູ້ຊົມໃຫ້ເບິ່ງອີກ ແລ້ວກໍຮອດຂັ້ນຕອນຜູກແຂນຈັກໜ່ອຍ ບ່າວຄອມຊິຖ່າຍອີກນະພີ່ນ້ອງເນາະ. ຖືວ່າການຈຳຖືວ່າເບິດສ່ຳນີ້ພີ່ນ້ອງ ຈຳຄລິບຖືວ່າເບິດສ່ຳນີ້ເດີພີ່ນ້ອງເດີ. ນີ້ເຫັນບໍ່ ເພິ່ນເອີ້ນຜີເຂົ້າວ່າງ່າຍຊະ ເຫັນບໍ່ ເຫັນບໍ່ ມັນບໍ່ໃຊ່ລ້ຽງ ເຫັນບໍ່ ຍັງບໍ່ໄດ້ ເຫັນບໍ່ ເພິ່ນຮັບໄດ້ແລ້ວພີ່ນ້ອງ. ຄັນແບບວ່າຖິ້ມໄມ້ແບບວ່າ ພາໜຶ່ງນະ ສະຫຼຽງພາໜຶ່ງມັນຄວ່ຳນະ ຖືວ່າຮັບໄດ້ ມັນຮັບໄດ້ພີ່ນ້ອງເນາະ. ເອົາ ແຕ່ວ່າບ່າວຄອນຊິຖ່າຍອີກ ການຜູກແຂນຈັ່ງໃດພີ່ນ້ອງ ການເອີ້ນຂວັນເນາະ ເອີ້ນຂວັນ ວິທີເຜົາຕາໂອ້ຍພີ່ນ້ອງ ວ່າເປັນແບບໃດ ຈັກໜ້ອຍບ່າວຄອນຊິຖ່າຍອີກພີ່ນ້ອງ. ເອ ປູປ້າ ເອ ເມື່ອກີ້ເຮົາຕະໄງ ເອ ປ້າເລີຍ. ຄວາມສຸຂາ ຄວາມສຸຂີ ຄວາມເມດຕາໄມຕີ ຈົ່ງມີແກ່ທ່ານອະດີດ ຕາຍຄົນນີ້ ຄວາມສຳລານຕາມເຮົາທຳທານຍາ ໄປທານກະດີ ໃຫ້ກວ້າງ ວ່າມື້ນີ້ສີແມ່ນມື້ ສີ ຂ້າຕ້ອງບໍ່ຫວານບໍ່ ໃຫ້ເຈົ້າມາຢູ່ໝັ້ນຍິ່ງກວ່າກ່ອນຂ້າແອນ ໃຫ້ເຈົ້າມາຢູ່ໝັ້ນຍິ່ງກວ່າແທນພະຈວງ ແລະ ພະຈັນ ໃຫ້ເຈົ້າມາຢູ່ໝັ້ນຍິ່ງກວ່າຜູ້ໄກລາດ ໃຫ້ເຈົ້າມາຢູ່ໝັ້ນຍິ່ງກວ່າລຽບອາເສົາສະເນຍ ໃຫ້ເຈົ້າມາຢູ່ໝັ້ນຍິ່ງກວ່າດວງຕາເວັນໃສໂສກ ເຈົ້າເອົານີ້ມັນງ່າຍ ຕັ້ງ ຮະ ເອົາ ນຳໄປຖ່າຍຫົກນີ້ ໃສ່ ໄປແມ່ເຈົ້າ ຢ່າປັກໄມ້ເສຍ. F4 F5 ເຂົາເດີເລີຍ. ໄປນະ ຈັກໜ້ອຍນະ ໄປນະ. ຖືວ່າຜູກແຂນເນາະ ການຜູກແຂນຖືວ່າສິ້ນສຸດລົງແລ້ວເນາະ ພີ່ນ້ອງເນາະ ສິ້ນສຸດສ່ຳນີ້ ແຕ່ວ່າບ່າວພອນປິດຄລິບສ່ຳນີ້ ພີ່ນ້ອງເນາະ ຢ່າລືມກົດໄລກົດແຊເດີ ພີ່ນ້ອງເນາະ ຢ່າລືມກົດຕິດຕາມ ພີ່ນ້ອງ ເປັນກຳລັງໃຈເຮັດຄລິບຕໍ່ໄປ ພີ່ນ້ອງເນາະ ບາຍບາຍ ພີ່ນ້ອງ. ເອົາ ພີ່ນ້ອງ ເຫັນບໍ່ ມີລາບ ມີຕົ້ມ ພີ່ນ້ອງເອີຍ ເຫັນບໍ່ ນີ້ພໍ່ຄົວແມ່ຄົວນີ້ຄັກອີ່ຫຼີ ເຫັນບໍ່ ເຫັນ ກຳລັງຊິກຽມເລີຍ ພີ່ນ້ອງ ພຸ້ນ ຫົວໜ້າເດ້ ຫົວໜ້າໃຫຍ່ເລີຍ ເບິ່ງທາງຫຼັງນະ ບໍ່ວ່າໃຫ້ກ້ອງເພິ່ນວ່ານະ ຕູ້ລືອັນຫຍັງເກີຍວ່າ ເອີ ໃສ່ຖ່າຍ ນີ້ເຫັນບໍ່ ກຳລັງນີ້ ເຫັນບໍ່ ນີ້ແຫຼະ ນີ້ເຫັນບໍ່ ກຳລັງ ເຫັນບໍ່ ຊິຍໍເລີຍຈັກໜ້ອຍພີ່ນ້ອງ ເຫັນບໍ່ ນີ້ແມ່ນຂັ້ນຕອນຮອດກິນເຂົ້າແລ້ວພີ່ນ້ອງ ນີ້ ອາຫານປະມານນີ້ພີ່ນ້ອງເນາະ ມີລາບມີແກງພີ່ນ້ອງ ເຫັນບໍ່. ໂອ້ຍ ໄອ້ວ່າ ຈັດຂະໜາດລະໄປລໍ ເຈົ້າ ໃສ່ຈ້າ.